主持 ຂໍ້ສັງເກດເນາະ. ຂໍ້ທີໜຶ່ງໃຫຍ່ 連動句 ປະໂຫຍກທີ່ມີຕົວສຳແດງຊ້ອນ. ປະໂຫຍກທີ່ມີຕົວສະແດງຊ້ອນ ໝາຍເຖິງປະໂຫຍກທີ່ມີຕົວສະແດງເຊິ່ງປະກອບດ້ວຍຄຳກຳມະ ຫຼື ກຳມະວະລີ ສອງຄຳ ຫຼື ຫຼາຍກວ່າ. ປະໂຫຍກທີ່ມີຕົວສະແດງຊ້ອນທີ່ສະແດງເຖິງຈຸດປະສົງ ຫຼື ຮູບແບບວິທີການ. ໂດຍສ່ວນໃຫຍ່ ຄຳກຳມະ ຄຳທຳມິດມັກໃສ່ 來 ຫຼື 去 ຕໍ່ດ້ວຍຕົວປະກອບບອກສະຖານທີ່. ຂໍ້ໜຶ່ງນ້ອຍເນາະ ການສະແດງຈຸດປະສົງຂອງການກະທຳ ຫຼື ພຶດຕິກຳ. ເຮົາມາເບິ່ງຕົວຢ່າງເນາະ. 他來北京學習英語. 他ແມ່ນລາວເນາະ 來ແມ່ນມາ 北京ແມ່ນປັກກິ່ງ 學習ຮຽນ 英語 ລາວມາຮຽນພາສາອັງກິດຢູ່ປັກກິ່ງ. 我去食堂吃飯. ຂ້ອຍໄປກິນເຂົ້າຢູ່ຫ້ອງອາຫານ. 他去圖書館借書. ລາວໄປຫໍສະໝຸດຢືມປຶ້ມ. 我去圖書館上網. ຂ້ອຍໄປຫ້ອງສະໝຸດຫຼິ້ນເນັດ. ໝາຍເຫດເນາະ ບາງຄັ້ງຕົວປະກອບຂອງຄຳກຳມະທຳອິດສາມາດປະໄດ້ ຫຼື ເອົາອອກ. ທີ່ຕົວປະກອບທີໜຶ່ງນີ້ເນາະ ສາມາດເອົາອອກ ຫຼືວ່າບໍ່ໃສ່ກໍໄດ້ເນາະ. ມາເບິ່ງຂໍ້ສອງໜ້ອຍ ການສະແດງເຖິງຮູບແບບວິທີຂອງການກະທຳ ຫຼື ພຶດຕິກຳ. ເຮົາມາເບິ່ງຕົວຢ່າງ 他坐飛機去上海. ລາວຂີ່ຍົນໄປຊຽງໄຮ້ ຫຼືວ່າລາວນັ່ງຍົນເນາະໄປຊຽງໄຮ້. 我坐地鐵去王府井. ຂ້ອຍຂີ່ລົດໄຟໃຕ້ດິນໄປວັງຟູຈິນ ຫຼື ຂ້ອຍນັ່ງລົດໄຟໃຕ້ດິນໄປວັງຟູຈິນ. ມາເບິ່ງຂໍ້ສອງໃຫຍ່ ການໃຊ້ຈີ ຈີເນາະ ການສະແດງຈຳນວນປະມານດ້ວຍຄຳວ່າຈີ. ຂໍ້ໜຶ່ງນ້ອຍເນາະ ຈີໂດຍທົ່ວໄປໃຊ້ສະແດງຈຳນວນໂດຍປະມານທີ່ຕ່ຳກວ່າ 10. ມາເບິ່ງຕົວຢ່າງ 幾個人 ແປວ່າສອງ ຫຼືວ່າສາມຄົນເນາະ ສອງສາມຄົນ. 幾毛錢 ເງິນສອງສາມເມົາ. ມາເບິ່ງຂໍ້ສອງນ້ອຍ 幾ສາມາດວາງໄວ້ທາງໜ້າເລກຫຼັກສິບ ຫຼືວ່າຫຼັກຮ້ອຍເນາະ 十百. ມາເບິ່ງ 幾十塊錢 ເງິນ 10 ປາຍຢວນເນາະ. 幾百個留學生 ນັກສຶກສາຮ້ອຍປາຍຄົນ ຫຼືວ່ານັກສຶກສາຮ້ອຍປາຍກວ່າຄົນ. ມາເບິ່ງຂໍ້ສາມໜ້ອຍ 幾ຍັງສາມາດວາງໄວ້ທາງຫຼັງຊື່ໄດ້. 幾ໃນກໍລະນີສາມາດປຽບທຽບໄດ້ກັບສະແດງຈຳນວນປະມານດ້ວຍຄຳວ່າກວ່າໃນພາສາລາວ. ມາເບິ່ງຕົວຢ່າງ 十幾個學生 ນັກຮຽນ 10 ປາຍຄົນ. 二十幾塊錢 ເງິນ 20 ປາຍຢວນ.